ມາຣີວິວການໃຊ້ຊີວິດໃນເມືອງກຸງເນາະ. ເມື່ອເຮົາເລີກງານມາກະບໍ່ມີຫຍັງຫຼາຍ, ເຮົາກະໄດ້ຍ່າງໄປເລາະຕະຫຼາດເດີນຫຼິ້ນແຖວເຕົາປູນ. ບອກເລີຍວ່າຕະຫຼາດແຫ່ງນີ້ ປ້າ ຂອງກິນບໍ່ອຶດບໍ່ຢາກ ຫຼືວ່າຊິເປັນອາຫານຍີ່ປຸ່ນ, ອາຫານໄທ, ອາຫານອີສານ ມີເບິດ. ຄົບຈົບໃນຕະຫຼາດນີ້ແຫ່ງດຽວ. ຖືວ່າຄົນມາທ່ຽວນີ້ໂຄດຫຼາຍເລີຍ. ສ່ວນໃຫຍ່ກໍຊິເປັນຄົນລາວເຮົານີ້ແຫຼະ ທີ່ເຂົາມາທຳງານ ຊິວ່າງໆ ເຂົາກໍມາຫາເລາະຫຼິ້ນເນາະ. ແບບອາຫານນີ້ໂຄດຫຼາຍເລີຍ. ຜູ້ໃດທີ່ຢູ່ໃກ້ຢາກມາກໍມາໄດ້ເດີ້. ຖ້າຜູ້ໃດມາແລ້ວບອກເລີຍວ່າໂຄດມ່ວນ. ເຮົາລົງມາໄທຄັ້ງແລກກໍຖືກບ່ອນຫຼິ້ນບ່ອນທ່ຽວຫຼາກຫຼາຍບ່ອນເລີຍ. ເຮົາກໍໄດ້ຍ່າງເລາະ ເລາະ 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 ເລາະໄປເລື້ອຍໆເນາະ ເພາະວ່າມັນໄກເດ້ ບ່ອນເຮົາເລາະນະ. ທີ່ເປັນອາຫອກອາຫານມີແຕ່ແນວແຊບໆ. ເຫັນມັນຫຼາກຫຼາຍສວຍງາມ ກໍເລີຍໄດ້ຣີວິວໃຫ້ຄົນທີ່ຢູ່ໃກ້ໆໄດ້ເຫັນ ຫຼືວ່າຄົນທີ່ຢູ່ບ້ານໃຫ້ໄດ້ເຫັນເນາະ. ອັນນີ້ກໍຊິເປັນຊູຊິ ໃຄຢາກລອງກໍລອງຊິມໄດ້ນະ. ແຕ່ສ່ວນເຮົາຜູ້ພາເລາະນີ້ກໍໄດ້ຊິມເບິ່ງແລ້ວ ຖ້າຊິປຽບທຽບໃສ່ອາຫານບ້ານເຮົາມັນກໍຕ່າງກັນ ຄົນລະລົດຊາດວ່າຊັ້ນຊາ. ສ່ວນອັນນີ້ກໍຊິເປັນປູມ້າ ປູມ້າທີ່ຄົນລາວເຮົາມັກຈົ່ມຫາມັນວ່າຢາກກິນມັນຫັ້ນນະ. ມາທາງນີ້ກໍຊິເປັນບັກມ່ວງ ມີທັງບັກມ່ວງນ້ອຍ ບັກມ່ວງໃຫຍ່ ຜົນລະໄມ້ຫຼາຍໆຊະນິດ ຜົນລະໄມ້ບ້ານເຮົາກໍມີ. ເຮົາກໍໄດ້ເລາະ ເລາະ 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 ເລາະໄປເລື້ອຍໆ. ເມື່ອເຮົາເມື່ອຍເລາະແລ້ວກໍວ່າຊິເຂົ້າໄປເລາະຫຼິ້ນແຖວໂລຕັດ ແຖວຫ້າງນະ. ແລ້ວກະມາຂຶ້ນບັນໄດເລື່ອນ ຂຶ້ນຄັ້ງແລກເລີຍ. ມັນກະໂຄດສະບາຍເລີຍເດ້ ເຮົາບໍ່ຢາກຍ່າງໃຫ້ເສຍເມື່ອຍເລີຍຫັ້ນນະ ແບບຢືນຢູ່ຊື່ໆ ມັນກະພາຂຶ້ນເລີຍ. ເປັນຂັ້ນໄດບ້ານເຮົາກະເຈັດແປດຂັ້ນກະວ່າເມື່ອຍແລ້ວ. ຂຶ້ນວິດແລ້ວເຮົາກະໄດ້ຍ່າງມາຫາເລາະເນາະ. ໂອ້ ເຂົ້າມາບ່ອນໂລຕັດ ແອໂຄດເຢັນເລີຍ ບອກວ່າ. ອັນນີ້ກໍເປັນໝາກໄມ້ຫຼາຍຫຼາກຊະນິດເລີຍ ທັງເຄື່ອງໃຊ້ຂອງສອຍອີ່ຫຍັງຕ່າງໆ. ເຮົາກໍໄດ້ເລາະ ເລາະ ເລາະ ເລາະມາເລື້ອຍໆ ໄປ ມີແຕ່ຂອງແຊບທັງນັ້ນເລີຍເນາະ. ໜ້າຊິແມ່ນຂອງມັກສຸດນີ້ຄືຊິຄືທຸລຽນນີ້ແຫຼະ ແຕ່ວ່າຕອນນີ້ເຮົາຍັງບໍ່ກ້າກິນມັນເນາະ ເນື່ອງຈາກລາຄາມັນແພງ. ພວກເຮົາຍ່າງມາສາຍນີ້ກໍສ່ວນໃຫຍ່ຊິມີແຕ່ໝາກໄມ້ເນາະສາຍນີ້. ເມື່ອເຮົາຍ່າງເລາະເສັດແລ້ວ ເຮົາກໍຊິໄດ້ກັບຫ້ອງແລ້ວບາດນີ້. ຂາກັບກໍບໍ່ຍາກຍ່າງລົງເນາະ ມີບັນໄດເລື່ອນ ເລື່ອນ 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 ເລື່ອນລົງເລີຍໆ ແບບໂຄດສະບາຍເລີຍນະ. ແລ້ວກໍມາເບິ່ງໂສມໜ້າຄົນໄປໄທຄັ້ງແລກເນາະ ກໍບໍ່ຢາກຊິເວົ້າຫຍັງຫຼາຍ ບອກເລີຍວ່າຄັກໆ ສຸດເຢັກ ສຸດເຢັກ ພີ່ນ້ອງເອີຍ. ໄຄກວ່າລ້ຽງງົວໜ້ອຍໜຶ່ງວ່າຊັ້ນຊາ. ກັບຫ້ອງກັນເດີພີ່ນ້ອງ ບາດນີ້ ໄປຫາຫຼັບຫານອນແລ້ວບາດນີ້.